ລົງບໍ່? ໄປເລີຍ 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 ໄປເລີຍ. ໄປແລ້ວ. ຕາຍ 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 ຕາຍ. ມາ ໄປຊິຫາມຂ້ອຍຄົນໜຶ່ງ. ບໍ່ຫັກຕິ? ບໍ່ຫັກດອກ. ໜຶ່ງ ສອງ ເຫັນບໍ່? ໂອ້ຍ ຄູກາເລີຍ. ໄດ້ ໜັກເລີຍ. ນຳພີ່ນ້ອງເນາະ. ຂອບບຸນຂອບຄຸນທາງ ຄອບຄົວ ຄອບຄົວ ອ້າຍພອນ ອ້າຍພານີ ອ້າຍພານີ ມູນສະແຫວງ ມູນສະແຫວງ. ພີ່ນ້ອງເນາະ ເປີດຄລິບເປີດພາບມາ ກະຢູ່ບ້ານຊ່ອງເຮືອນຊານຂອງນ້ອງປັອບອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ມາບາດນີ້ສອງນ້າບ່າວກັບຫຼານພາກັນເຮັດຫຍັງເດ້ນະ ບຸກທາງປ່າສັງໄພບາດເນາະ. ບໍ່ໄດ້ຢູ່ບໍ່ໄດ້ເຊົາ ໂຕນ້ອຍໆກໍໄດ້ ພີ່ນ້ອງເນາະ. ເອົາ ທາງບ່າວເພິ່ນຫາກໍຂຶ້ນມາຮອດແລງວານນີ້ ພີ່ນ້ອງເນາະ. ມາຮອດຄ່ຳແດ່ແລ້ວ ບໍ່ໄດ້ອັບເດດຄລິບໃຫ້ປ້າລຸງເພິ່ນເບິ່ງ ພີ່ນ້ອງເນາະ. ເຈົ້າ ມາອີກຄອບຄົວໜຶ່ງ ພີ່ນ້ອງເນາະ ຄອບຄົວຂອງນ້ອງປັອບເນາະ. ຊຶ່ງນ້ອງເພິ່ນກໍເປັນຕົວແທນຂອງພໍ່ເພິ່ນ ພີ່ນ້ອງເນາະ. ເຮັດໄຮ່ໃສ່ສວນກໍແມ່ນນ້ອງເພິ່ນເນາະ ຫາເງິນຈ່າຍຄ່ານ້ຳຄ່າໄຟເນາະ ຈ່າຍຄ່າໄຟຊ່ອຍນ້າບ່າວກໍແມ່ນນ້ອງເພິ່ນເນາະ. ແຕ່ຊ່ວງນີ້ນ້ອງເພິ່ນໄປເສຍຫຍ້າມັນ ພີ່ນ້ອງເນາະ. ເອົາ ທາງທີມງານກໍກຳລັງລະດົມເງິນ ຫຼືວ່າສົມທົບທຶນເນາະ ຈາກທາງຜູ້ໃຫຍ່ໃຈດີຫຼາຍໆທ່ານ ພີ່ນ້ອງເນາະ ຊ່ອຍນ້ອງເພິ່ນສ້າງບ້ານເນາະ. ຈັກຊິໄດ້ສ່ຳໃດກໍລຸ້ນເບິ່ງນຳກັນຕື່ມອີກ ພີ່ນ້ອງເນາະ. ທາງບ່າວເພິ່ງເຂົ້າມາມື້ນີ້ກໍໄດ້ມີຂ່າວດີມາແຈ້ງນ້ອງເພິ່ນ ພີ່ນ້ອງເນາະ ວ່ານ້ອງເພິ່ນຊິດີໃຈບໍ່ ລອງມາລຸ້ນໄປນຳກັນ ພີ່ນ້ອງເນາະ. ເອົາ ບໍ່ໄດ້ບໍ່ນະ? ກ່ອນອື່ນ ພີ່ນ້ອງເນາະ ທາງບ່າວເພິ່ງກາບທັກທາຍເດີ ພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າເນາະ ບໍ່ຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເຄີຍຫຼາຍອີກເຊັ່ນເຄີຍ ພີ່ນ້ອງເນາະ. ໂອ້ ໂທ້ ບ່າວເພິ່ງຊ່ອຍແດ່. ໂອ້ຍ ຂ້ອຍຊ່ອຍບໍ່? ໂອ້ຍ ຂ້ອຍເຮັດໄດ້ເດຂາດແລ້ວຫັ້ນນະ. ໂອ້ຍ ວ່າຊິໄດ້ຊ່ອຍ ບໍ່ໄດ້ຊ່ອຍຊ້ຳບາດນີ້ເນາະ. ຍັງບໍ່ແລ້ວບໍ່? ສະບາຍດີເດີ. ໂດຍ ສະບາຍດີທາງນ້ອງປັອບ. ປາໂທ້ ບໍ່ໄດ້ພໍ້ກັນແຕ່ດົນແລ້ວເດ້ນີ້ເນາະ. ໂດຍ ຈື່ໄດ້ຢູ່ບໍ່ ຈັກມື້ແລ້ວນີ້? ຫຼາຍແລ້ວ ຕັ້ງແຕ່ມື້ອ້າຍເມືອນະ. ຮອດບໍ່ 8 ມື້? 8 ມື້ 7 ມື້ 8 ມື້ແລ້ວເນາະ. ແມ່ນ. ເປັນອາທິດພໍດີ ພີ່ນ້ອງເນາະ. ໂດຍ ຊິພາກັນເຮັດຫຍັງອັນນີ້? ເຮັດພຽງ. ຮະ? ເຮັດພຽງນັ່ງ. ພຽງ. ບ້ານເຈົ້າເອີ້ນພຽງແມ່ນບໍ່? ຄົນທີມງານນີ້ແຫຼະພາເອີ້ນເນາະ. ບໍ່ແມ່ນໃດ ບໍ່ມີນະ. ຕຽງເດ້ເພິ່ນເອີ້ນ. ທາງຝັ່ງໄທເພິ່ນຮູ້ບໍ່ ເພິ່ນເອີ້ນຫຍັງ? ແຄ່. ແຄ່. ແມ່ນ ແຄ່ເດີເນາະ. ທາງລາວເອີ້ນຕຽງວ່າຊັ້ນຊະເນາະ. ຕຽງນັ່ງ. ຕຽງນັ່ງ ແມ່ນ. ບໍ່ແມ່ນຕຽງນັ່ງ ນັ່ງຕຽງ. ຖືກໃຈລາວ ພີ່ນ້ອງເນາະ. ສະບາຍດີຕູ້ແມ່ເດີ. ໂອ້ ເພື່ອຊິໄດ້ເຫັນໜ້າ. ສະບາຍດີ ສະບາຍດີເຈົ້າ. ສະບາຍດີທາງອ້າຍຫຳ ແມ່ນບໍ່? ອ້າຍຫຳ ພີ່ນ້ອງເນາະ. ຊື່ເພິ່ນວ່າອ້າຍຫຳເດີ ພີ່ນ້ອງເດີເນາະ. ຊິພາກັນເຮັດແນວໃດ? ເອົາໄມ້ບໍ່ນີ້ຮະ? ໂອ້ ອອກ ອອກນີ້ແປວ່າຫຍັງ? ອອກນີ້ ອອກກໍຄືວ່າ ອອກ ອອກກໍຄືວ່າ ຮົ່ມ ຮົ່ມເດ້ ຮົ່ມເຢັນເດ້ ຮົ່ມເຢັນ. ໂດຍ ຊິເຮັດບ່ອນໃດອັນນີ້ຮະ? ບ່ອນນີ້ ບ່ອນຢູ່ເດ້. ໂອ້ ບ່ອນນີ້ມັນ ເຮັດຕ່ຳນະ ບໍ່ໄດ້ເຮັດສູງ. ມັນຊິບໍ່ແດດບໍ່? ຄືບໍ່ເຮັດໃສ່ຮົ່ມຕົ້ນໄມ້ດູ່ພຸ້ນນະ? ຄືວ່ານັ້ນບໍ່ແມ່ນຂອງເຮົາເນາະ. ແມ່ນ ເປັນຂອງເພິ່ນ. ເຮັດບ່ອນຫັ້ນບໍ່? ໃນກອງຟືນນະ? ບໍ່ ຊິເຮັດບ່ອນນີ້. ເອົາບ່ອນນີ້ໂລດເນາະ. ແມ່ນ. ໂອ້ ມັນຢາກແດດໄດ໋ນີ້ເນາະ. ໄປໃສມານ້ອງມື້ເຊົ້ານີ້? ເຂົ້າມາຫາຄືບໍ່ເຫັນ. ອ້າຍເຂົ້າມາຫາບໍ່? ແມ່ນ. ໄປເສຍຫຍ້າ. ໄປເສຍຫຍ້າ. ໂດຍ. ເສຍຫຍ້າ. ເສຍຫຍ້າມັນ. ເສຍຫຍ້າມັນຕົ້ນ ພີ່ນ້ອງເນາະ. ໂດຍ. ໃກ້ຊິແລ້ວແລ້ວບໍ່ ຫຍ້າມັນຕົ້ນ? ເຮັດອີຫຍັງບໍ່? ໂອ້ ແມ່ນຫຍັງຫັ້ນນະ? ໂອ້ ລາວປູກໝາກນັດຕົວນີ້ເນາະ. ໃສ ໃສ ໃສ? ໝາກນັດກັບອີຫຍັງເກາະ? ໃສ ຫົວສີໄຄ. ຫົວສີໄຄ. ບ້ານເຈົ້າເອີ້ນຫຍັງຫັ້ນນະ? ຕະແວນ. ຕະແບນເດີ. ຕະແວນ. ຕະແວນ. ຕົ້ນໄມ້ ຕິດງ່າຍດີເນາະ ບ້ານເຈົ້າເນາະ. ໂອ້ ຫາກະປູກ ຫາກະປູກກໍຕິດເລີຍນີ້ ຫາກະປູກວານນີ້ ອັນນີ້ນະ. ອໍ ມັນເປັນຊີ້ຊື່ບໍ່? ແລ້ວ ແມ່ນ. ໝາກນັດ ໄປເອົາມາແຕ່ໃສລະນີ້? ເອົາມາແຕ່ໝາກນັດແມ່ເຮົາແຫຼະ. ໄປໆ ເຂົ້າຮົ່ມໄປ. ບໍ່ແມ່ນວ່າອັນນັ້ນນະ ພີ່ນ້ອງເນາະ ແດດນະຄົນສູ້ໄດ້ ແຕ່ໂທລະສັບສູ້ບໍ່ໄດ້. ແມ່ນ. ຮອດບໍ່ 2 ນາທີ ຄັນໃນໜ້າຕາກແດດນີ້ເນາະ. ເອົາ ຊ່ອຍເພິ່ນ ຊ່ອຍເພິ່ນ. ເອົາ ອັນນີ້ໆໆ ຍັງບາດນີ້ ເອົາ ດຶງແດ່ ດຶງແດ່ ເພິ່ນວ່າ. ອັນນີ້ຫາໄມ້ມາແມ່ນເອົາເດີຫຼ້ານີ້ ມັນດອກແລ້ວ ຢ້ານມັນຕົກໃສ່ຄໍໄດ໋ເນາະ. ໂອ້ ອັນນີ້ກໍເປັນນ້າບ່າວເພິ່ນເນາະ ນ້ອງແມ່ ນ້ອງແມ່ເຈົ້າເນາະ ນ້ອງປອບເນາະ. ແມ່ນ ນ້າບ່າວເພິ່ນເນາະ. ຈັກປີແລ້ວໄອ້ຫຳນີ້? ຫຼາຍປີແລ້ວ ຫຼາຍປີແລ້ວເນາະ. ຮອດບໍ່ 10 ປີ? 6 ປີ. 30 ປາຍແລ້ວ. ໂອ້ 30 ປາຍ 30 ປາຍປີເດ້. ສ່ວນມາກເພິ່ນຊິ 6 ປີ 7 ປີເດ້ ຄົນທາງນີ້ ເນາະ. ອັນນີ້ເດ້ນ້ອງປອບເນາະ. ແມ່ນ ອາຍະເຈົ້າຈັກປີ? ອາຍະ ໂອ້ 7 ປີລູກເອີຍເນາະ. ຕາຍແລ້ວ ອາຍະ 7 ປີ. ເອົ້າ ຄືອັນຍັງນ້ອຍແທ້ວ່າ. ເພິ່ນບໍ່ຮູ້ອາຍຸຫັ້ນນະ ພີ່ນ້ອງເນາະ. ແມ່ນ ຄລິບນີ້ກໍເວົ້ານົວຫົວມ່ວນເດີພີ່ນ້ອງເດີເນາະ. ແຕ່ວ່າຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ແມ່ນ ຕິຊົມຄອມເມັນກັນເຂົ້າມາໄດ້ພີ່ນ້ອງເນາະ. ຕົ້ນຜັກຂີ້ເຫຼັກ ຕົ້ນຜັກຄະ ບໍ່ແມ່ນ ຂໍໂທດຂໍອະໄພພີ່ນ້ອງເນາະ ຕົ້ນຜັກຄະເນາະ. ເອົ້າ ນ້ອງຊາຍເຈົ້າບໍ່ຫັ້ນ? ແມ່ນ. ປອດຢູ່ໃນ ປອດຢູ່ໃນ. ຊື່ຫຍັງກໍ ຂ້ອຍລືມແລ້ວ ສັງທອງ. ສະບາຍດີເດີນ້ອງສັງ. ໂດຍ ໂດຍ. ອໍ ໂຕ ຫາກະເຫັນໜ້າບາດນີ້ເນາະ ບໍ່ເຫັນແຕ່ເຫິງເລີຍ ຫາກະມາແຕ່ເຮັດວຽກ. ມານີ້ເພິ່ນເວົ້າວ່າເມືອເນາະ ເມືອທາງບ້ານເຮົານີ້ຄືວ່າເຮົາຢູ່ນີ້ນະ ຊິເມືອພຸ້ນ. ຈັ່ງຊັ້ນນີ້ນະເນາະ ເວົ້າລົບຫຼັງວ່າຊັ້ນຊະ. ແມ່ນບໍ່ ເຂົາເຈົ້າວ່າບ້ານເຈົ້ານີ້ລົ້ມລົດແຕກຫົວອອກເລືອດ? ບໍ່ຮູ້ ບໍ່ຮູ້. ເອົາເນາະ ເວົ້າຫຍອກນ້ອງເພິ່ນພີ່ນ້ອງເນາະ. ແມ່ນໄດ໋ ທາງນີ້ເຂົາເຈົ້າຊິເວົ້າເນາະ ບາງຄົນເພິ່ນເວົ້າລົ້ມລົດ ແມ່ນບໍ່? ລົ້ມລົດເນາະ. ລົ້ມລົດ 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 ລົ້ມລົດແຕກຫົວນີ້ຄືຫົວແຕກເນາະ. ເລືອດອອກຄືອອກເລືອດ ເພິ່ນເວົ້າຫັ້ນນະເນາະ. ໂຕ ຫາກະມາ ໂອ້ ມາສອງມື້ ສອງມື້ແລ້ວ. ເພິ່ນຈ້າງແນວໃດນ້ອງ? ເພິ່ນຈ້າງເປັນແນວໃດ ອັນວຽກທາງນີ້? ເປັນເດືອນ ເປັນເດືອນ ເດືອນລະເທົ່າໃດ? 6 ລ້ານວຽດ 6 ລ້ານວຽດ ກໍປະມານ 4 ໂອ້ 5 ລ້ານປາຍພຸ້ນແຫຼະເນາະ. ແຕ່ຮອດ ແຕ່ເຮັດບໍ່ຮອດເດືອນຊ້ຳ. ອໍ ເພິ່ນແບບໃຫ້ຢຸດ ເຮົາກໍຢຸດ. ບໍ່ແມ່ນ ເຮົາຂໍລາອອກ ເພາະວ່າໝູ່ອອກເບິດ. ເຮົາຂໍລາອອກ ໝູ່ອອກເບິດ. ເອົ້າ ເພິ່ນເປັນຫຍັງຄືອອກຫັ້ນນະ? ເຮົາ ລາວຢູ່ພຸ້ນ ມັນຫົວໜ້າມັນຄ່ອນຂ້າງຍາກໜ້ອຍໜຶ່ງ. ໂອ້ ຫົວໜ້າຄ່ອນຂ້າງຍາກ. ເຮົາບໍ່ຮູ້ຄືນຳນ້ອງເພິ່ນ ນ້ອງເພິ່ນກໍໜ້າຊິພໍ້ຍັງມາແຫຼະພີ່ນ້ອງເນາະ. ເອົາ ພີ້ມາຊ່ອຍທາງນ້າບ່າວ ຈະເອົາໄມ້ລົງກ່ອນເນາະ. ອຶບ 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 ຢ່າຫາຍໃຈແມ້ ເວລາດຶງໄມ້ມັນບໍ່ອອກໄດ໋. ຫາຍໃຈ ຫາຍໃຈເອີຍ ຕ້ອງກັ້ນໃຈໄດ໋. ຫາຍໃຈງ່າຍຄົນເອີຍ. ອຶບ ອຶບ ເພາະວ່ານ້ອງໄປເຮັດວຽກຕອນກາງຄືນ ແລ້ວລົດໄດ້ແຂນຢູ່ນີ້ເນາະ. ປະລົດ ໃຫ້ນ້ອງສັງດຶງຜູ້ດຽວ ຕີນລະຊີວິດດິນແລ້ວ. ເຮົາດຶງງັດບໍ່ໄດ້ ຕ້ອງຈອງລົງເທົ່ານີ້. ນ້ອງ ນ້ອງປອບເພິ່ນຊິເຮັດແຄໄວ້ນັ່ງພີ່ນ້ອງເນາະ. ອັນນີ້ບໍ່ ຊິເຮັດເສົາມັນນະ? ອໍ ເຮັດຕ່ຳ ໂອ້ ເຮັດຕ່ຳຕ່າງຫາກອີກ. ແມ່ນ ພໍໄດ້ນັ່ງ. ເອົາມາ ເອົາມາ ເອົາມາ. ອຶບ ເຮົາຕ້ອງໄປດຶງ ດຶງພີ້ມັນ ໄປດຶງຢູ່ຫັ້ນ ຄົນໜຶ່ງຍໍໄວ້. ເອີຍ ໂອ້ ແຂນລົມບ່ອນນະ ຕົກໃສ່ໄມ້ເດ້. ໂອ້ ຕິດຄັກອີ່ຫຼີເນາະ ຄືໜັກແທ້ ຄືແໜ້ນແທ້ເລີຍ. ບໍ່ໄດ້ ເຮັດໄດ້ບາດນີ້ ມີແຕ່ຕັດສະຖານດຽວເລີຍເນາະ ບາດນີ້ເນາະ. ເອົາ ເອົາ ພໍໄດ້ຊົນຮົ່ມຊົນເງົາພີ່ນ້ອງເນາະ. ເອົາ ຕັດກໍບໍ່ເຖິງ ລະສຸດສ່ຳນັ້ນແລ້ວຫັ້ນ. ເອົາ ໄມ້ແຕ່ລະທ່ອນນີ້ດຶງລົງມານີ້ ຊິສ່ຳໆກັນເດ້ນີ້. ພໍແລ້ວ ພໍແລ້ວບໍ່ອ້າຍ? ເອົາ ເບິ່ງ ຊິເບິ່ງເພິ່ນ ຫາມເສົາເຮືອນອີກ ຫາມເສົາເຮືອນອີກ. ເອີ ເສົານີ້ບໍ່? ເອີ ເອົາແຕ່ພຸ້ນກ່ອນ. ຮະ? ເອົາແຕ່ລຸ່ມກ່ອນ. ເອົາແຕ່ລຸ່ມຂຶ້ນມາພີ້ບໍ່? ແມ່ນແຫຼະ. ເອົາ ຄືຊິເອົາຂຶ້ນມາໄວ້ພີ້. ເອີ ເອົາຂຶ້ນມາໄວ້ພີ້ບໍ່? ບໍ່ແມ່ນ ເອົາໄວ້ຢູ່ນີ້ເດ້ ເຮັດຕຽງເດ້. ຊິເອົາເສົາໄມ້ມາເຮັດຕຽງ. ເອີ ບໍ່ມີເສົາອື່ນບໍ່? ເສົາເຮືອນນີ້ສະບາຍ. ເສົາເຮືອນນີ້ສະບາຍ ຈັ່ງໄດ້ນັ່ງໂລດເນາະ. ເອີ ຊິເອົາມາແນວໃດບາດນີ້? ໂອ້ ພີ່ນ້ອງເອີຍເນາະ ມັນຊິໄຫວບໍ່ຈຸເຈົ້າ? ໄຫວແລ້ວ. ຊິໄປເຮັດວຽກອີກ ຈັກໂມງ? ໂອ້ໂຕ ໃສ່ກ່ອນເດີ. ເອົາໂຕນີ້ບໍ່? ໂອ້ໂທ ເສົາໄມ້ຫຍັງອັນນີ້? ໄມ້ດູ່ຄັກແນ່ເລີຍ. ໄມ້ດູ່ ໄມ້ຫຍັງ ໄມ້ຫຍັງ ໄມ້ຂີ້ເຫຼັກ. ເອີ ເອົາ ຊິເອົາໄປໄດ້ບໍ່ບາດນີ້? ບ່າວເພິ່ງຊິບໍ່ເຂົ້າໄປໃກ້ເດີພີ່ນ້ອງເດີ ຢ້ານຈັບມັນອ່ອນໄມ້ອ່ອນມື ມັນເຮັດໃຫ້ໝູ່ເຈັບຄີງນຳ. ເອີ ທາງນ້ອງສັງເພິ່ນນີ້ ຮ້ອຍຢູ່ ທາງນ້ອງສັງເພິ່ນນີ້ເນາະ ແບກແລ່ນເລີຍນີ້. ໂອ້ ເນາະ ໜັກບໍ່ນ້ອງ? ໄປໄດ້ ໄດ້ ໄດ້. ຫາ ນ້ອງເພິ່ນທຳມະດາ. ປະກ່ອນນ້ອງປັອບເຈົ້ານະ ປະກ່ອນເຈົ້ານະ. ໄປໄດ້ຫຍັງ ບໍ່ຫຍັງ ບໍ່ຫຍັງ. ເອີ ໄດ້ຢູ່ ມັນຫາມຫຼາຍຄົນ ມັນຍາກໆເດ້ພີ່ນ້ອງເນາະ. ໄປເລີຍ ໄປເລີຍ. ໂອ້ ຄືຊິບໍ່ໜັກແທ້ນີ້ເນາະ. ໂອ້ ເອົາເສົານີ້ມາວາງໄວ້. ອຶບ ທາງນ້ອງສັງເພິ່ນກໍຊິໄປເຮັດວຽກພີ່ນ້ອງເນາະ ບ່າຍໂມງພຸ້ນນະ ຫາກະທ່ຽງ. ໄປເລີຍ ຈະໄປເຮັດວຽກຢູ່ໃສນ້ອງສັງດຽວນີ້? ຢູ່ບ້ານກະດັບນີ້ເດ້. ອໍ ຢູ່ບ່ອນເກົ່າບໍ່? ເອີ ບ່ອນເຂົາເຮັດຢາງໂບກ ໂຮງງານຢາງໂບກນີ້. ໂອ້ ໂດຍ ໂດຍ. ຊິມາຟັງເລີຍ. ແມ່ເຈົ້າແຖວໄຫນ? ວ່າຊິບອກແຖວໄຫນ? ໄປທີ່ກໍໄປ ທີ່ກໍໄປ. ຄັກລະບາດ ແລ້ວກໍເອົາເສົາໃດອີກອ້າຍບາດນີ້? ເອົາໄປນັ້ນນີ້. ອໍ ສອງເສົານີ້ເນາະ. ອໍ ສອງເສົາພໍ ມາໄດ້ບໍ່? ມັນຊິໄດ້ເລີຍ. ໄອ້ເຈົ້າບໍ່ກິນເອົາເລີຍ ເຊົ້າເອົາເລີຍ. ເຊົ້າ ເຊົ້ານີ້ໂຕນີ້ຂີ້ຮ້າຍເນາະ. ເອີ ໂຕນີ້ຂີ້ຮ້າຍເພິ່ນນະ. ໄດ້ບໍ່ນ້ອງປັອບເອີຍ? ເອີ ຄົນກັບເສົານະສ່ຳກັນເລີຍຮະ. ເປັນຈັ່ງໃດນ້ອງປັອບ ເລື່ອງໄຟຟ້າ? ໄດ້ແລ້ວ. ໄດ້ແລ້ວ ເພິ່ນເຂົ້າໃຫ້ແລ້ວບໍ່? ແມ່ນ. ໂອ້ ເນາະ ຮຽບຮ້ອຍພີ່ນ້ອງເນາະ ໄຟເຂົ້າບ້ານນ້ອງເພິ່ນຮຽບຮ້ອຍແລ້ວເນາະ. ເອົາອີກ ເອົາອີກ ຍັງບໍ່ຄັກບໍ່ແນ່ ເອົາຄັກໆໄດ໋ເນາະ. ເອີ ຫາກເຫັນລາວຍິ້ມລາວຫົວພີ່ນ້ອງເນາະ ແຕ່ເກົ່າບໍ່ຄ່ອຍເຫັນເພິ່ນດອກ ໄປໝຸ່ນຢູ່ແຕ່ປ່າມັນພຸ້ນຈັກ ທັບຂາໄດ້ຫັ້ນນະ ຫັ້ນນະ. ເອີ ຍໍໄປເສີຍລາວກໍເນາະ. ເອີ ຫຍັບມານີ້ລາວວ່າ ແມ່ນບໍ່? ເອີ ໂທ້ ພີ່ນ້ອງເນາະ ບໍ່ໜັກປານໃດບໍ່? ບໍ່ໜັກປານໃດ. ໂອ້ ໂທ້ ແລ້ວກັນບາດນີ້ເສຍເບິດແລ້ວແອວຂ້ອຍເນາະ. ເອົາຊັ້ນ ຝາກນ້ອງປັອບແປັບໜຶ່ງເດີ. ໂດຍ. ເອີ ໂອ້ ບໍ່ໄດ້ນີ້ ຂ້ອຍຍອມເລີຍພີ່ນ້ອງເນາະ. ບັດເຖົ້າບັດໂອ້ມານີ້ ປ້າດໂທ້. ໄປເລີຍ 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 ໄປເລີຍ. ໄປແລ້ວ. ຕາຍ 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 ຕາຍ. ໂອ້ຍ ຕາຍ ຕາຍ. ຂ້ອຍບໍ່? ໂອ້ ບໍ່ໄດ້ນະ ປ້ອມເອີຍ ທາງມັນຍໍ ມັນຍໍໄດ້ຢູ່ ແຕ່ອະນາຄົດນີ້ເຈັບເບິດແອວເດີ. ມາ ໄປຊິຫາມຂ້ອຍຄົນໜຶ່ງ. ບໍ່ຫັກຕິ? ບໍ່ຫັກດອກ. ໜຶ່ງ ສອງ ເຫັນບໍ່? ໂອ້ຍ ຄູກາເລີຍ. ໄດ້ ໜັກບໍ່ແມ່? ໜັກຢູ່ບໍ່? ບໍ່. ເອີ ທຳມະດາ. ຊັ້ນເຂົາຄົນດຽວມັນບໍ່ໄດ້ໜັກ. ຄ່ອຍໆເດີ ເບິ່ງຕະປູຫັ້ນ. ເອົາຕະປູໃຫ້ແມ່ ລອງກຳຕະປູເດີ ເຂົ້າກາງບໍ່? ນັ້ນແຫຼະ ເຂົ້າກາງຢູ່ໃນແຫຼະ. ເອົາ ລະວັງຕີນບໍ່ເພິ່ງເດີ. ເອົາແລ້ວແມ່ມື ເອົາແລ້ວ ເອົາແລ້ວແມ່ ກິນກ່ອນໂລດເຈົ້າ. ຮະ? ເຕ້ ກືລ ໄອ້ຕະໂນລຕິ ກືລ ມີແຕ່ມັນຫ້າມຕະໂນລນ້ອງກືລລວງເດ້. ບໍ່ ບອກໃຫ້ນ້າບ່າວເອົາໂຕຫັ້ນແຫຼະ. ເອົາຈັບນີ້ບ່າວເພິ່ງ. ວ້າ ໂຕ ພີ່ນ້ອງເນາະ ຈາກຜູ້ຊິມາຖ່າຍທຳໃຫ້ປ້າລຸງເບິ່ງ ຊິໄດ້ເປັນຜູ້ປະສົບໄພບາດນີ້. ເອົາເນາະ. ເອົາເດີພີ່ນ້ອງເນາະ ໃຜຊິມາເປັນເຂີຍທາງນີ້ເບິ່ງເອົາພີ່ນ້ອງເນາະ. ໄມ້ທ່ອນນີ້ນີ້ຕ້ອງແບກໃຫ້ໄດ້ໄດ໋. ຂ້ອຍນີ້ຍອມກ່ອນໝູ່ໂລດຂ້ອຍນີ້. ມັນເໜືອບ່າກວ່າແຮງອີ່ຫຼີພີ່ນ້ອງເນາະ ມັນໜັກຫຼາຍ. ໄມ້ແກ່ນພ້ອມໄດ໋ນ້ອຍເນາະ. ໄປເປັນລູກເຂີຍມາຫາຢູ່ນີ້ແຫຼະ. ມາຫາຢູ່ນີ້ໂລດເນາະ. ຖ້າຜ່ານໄມ້ໂດດນີ້ແມ່ນໂລດ. ໄປຢູ່ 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 ໄປຢູ່ນີ້ ໄປກັບລາວ. ໂອ້ ລາວໂຍບໍ່ໜັກດີນີ້ເນາະ. ໄປເລີຍ ໄປ ໄປເລີຍໝໍ. ໄປ ໄປ ເພິ່ນຊິເຮັດຕຽງໄວ້ນັ່ງເນາະ. ໄອ້ເຕົ້າກັດໆ ຊ່າງຄື ໄປ ໄປເລີຍ ໄປ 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 ໄປ. ເອົາ ພີ່ນ້ອງເນາະ ກໍຄືຊິໄດ້ເວລາສົມມາພາຄວນ ນ້ອງປັອບ. ໄປ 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 ໄປ. ນ້ອງປັອບ ເອົາ ຕະເບີ ຕະເບີ ເອົາ ຢຸດກ່ອນ ຢຸດກ່ອນ. ມານີ້ ທາງບ່າວເພິ່ງຊິບອກບາດນີ້ເດີ. ຍອດສົມທົບບ້ານເຈົ້າຕອນນີ້ໄດ້ເທົ່າໃດແລ້ວ? ໄດ້ຢູ່ປະມານ 30 ປາຍນີ້ແຫຼະ. 30 ປາຍ. ເອົາ ພໍດີມື້ນີ້ທາງບ່າວເພິ່ງມີຍອດມາສົມທົບບ້ານເຈົ້າອີກ 2 ລ້ານກີບເດີຫຼ້າເດີ. ໂດຍ ແມ່ນບໍ່? ໂດຍ ໂດຍ ຂອບໃຈເດີ. ເອົາເນາະ ມີແຕ່ໃຫ້ເຈົ້າກັບແມ່ຝາກຂອບບຸນຂອບຄຸນເນາະ. ມາຢືນພີ້ລະ ມາຢືນພີ້ເນາະ. ເປັນທາງບ່າວເພິ່ງກະເປັນ ມາເປັນສະພານບຸນໃຫ້ທາງ ນັ່ງແລ້ວແມ່ ນັ່ງແລ້ວ. ຈັບເອົາໄມ້ໜ້ອຍໜຶ່ງລະ ທາງໄມ້ມີອັນດຽວຊ້ຳ. ໂດຍ ເນາະ ເອົາຈັ່ງໃດເປ ທາງອ້າຍເພິ່ນເນາະ ໄດ້ເຫັນຄລິບຂອງທີມງານແລ້ວເນາະ ກໍຢາກ ໂດຍ ຊົດຊ່ອຍໃຫ້ເຈົ້າມີຊີວິດທີ່ດີຂຶ້ນກວ່າເກົ່າເນາະ. ໂດຍ ໃຫ້ມີບ້ານມີເຮືອນ ພໍໄດ້ຊົນຢູ່ຊົນເຊົາ. ໂດຍ ຕອນນີ້ກໍມີຟືນມີໄຟແລ້ວເນາະ. ໂດຍ ເນາະ ບາດນີ້ຍັງເຫຼືອແຕ່ບ້ານ ຕອນນີ້ງົບປະມານກໍມີຢູ່ 30 ປາຍລ້ານພີ່ນ້ອງເນາະ. ໂດຍ ພໍດີທາງອ້າຍເພິ່ນເນາະ ໃຫ້ທາງບ່າວເພິ່ງເປັນສະພານບຸນໃຫ້ພີ່ນ້ອງເນາະ. ໂດຍ ຄອບຄົວນ້ອງປັອບເພິ່ນວ່າຊັ້ນຊະ. ໂດຍ ເນາະ ເປັນຈຳນວນເງິນກະ 2 ລ້ານກີບເດີຫຼ້າເດີ ສົມທົບ ໂດຍ ຊ່ອຍກັນເນາະ. ໂດຍ ເປັນເງິນສ່ວນນີ້ທາງບ່າວຊິເກັບໄວ້ກ່ອນ ພໍໄດ້ຊື້ອຸປະກອນເນາະ ຊື້ອຸປະກອນ ໂດຍ ປູ ນັອດແມັກ ແມ່ນ ຫຍັງກໍວ່າໄປເນາະ. ໂດຍ ເອົາ ມີແຕ່ໃຫ້ເຈົ້າຝາກຂອບບຸນຂອບຄຸນທາງເພິ່ນ ຄອບຄົວຂອງອ້າຍພານີ ມູນສະແຫວງເດີ. ໂດຍ ເນາະ ອ້າຍຫຍັງເກາະ? ຄອບຄົວອ້າຍພານີ ມູນສະແຫວງເນາະ. ໂດຍ ຄອບຄົວເພິ່ນເນາະ ທັງແມ່ປ້ານຳພີ່ນ້ອງເນາະ. ຂອບບຸນຂອບຄຸນທາງ ຄອບຄົວ ຄອບຄົວອ້າຍພານີ ພານີ ອ້າຍພານີ ມູນສະແຫວງ ມູນສະແຫວງ. ຂໍໃຫ້ອ້າຍໄປໃສມາໃສເດີນທາງປອດໄພເດີ. ຂໍໃຫ້ອ້າຍລ່ຳໆລວຍໆ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ. ຂໍໃຫ້ສຸຂະພາບແຂງແຮງ ອາຍຸຂວັນຍືນ. ຂໍໃຫ້ພະເຈົ້າອວຍພອນເດີ. ເນາະ. ໂດຍ ເອົາ ຂໍໄມ້ມາລະບາດນີ້ນະ. ທາງແມ່ກໍບໍ່ເປັນຫຍັງເນາະ ຄ່ອຍຮຽນຮູ້ໄປເນາະຫຼານເນາະ. ເນາະ ດີໃຈບໍ່ແມ່? ດີໃຈ ດີໃຈເນາະ. ຢາກຂອບໃຈເປັນພາສາເຈົ້າບໍ່? ເອົາແບບທີ່ແມ່ຄຸ້ນເຄີຍ. ສະເອີນ ສະເອີນນີ້ແປວ່າຂອບໃຈບໍ່ລະ? ໂດຍ. ຊື່ໆເນາະ. ອ້າວ ບໍ່ເປັນຫຍັງ ຂ້ອຍຮຽນຮູ້ໄວພີ່ນ້ອງເນາະ ບໍ່ຕິເພິ່ນແຫຼະ. ເປັນໃດແມ່ ເປັນເສຍຫຍ້າມັນແລ້ວລະບໍ່? ຍັງ. ຍັງຫຼາຍບໍ່? ຫຼາຍ. ຍັງຫຼາຍຢູ່ເນາະ. ບອກ ຈັກໜ້ອຍຊິໃຫ້ພາຫາອັນຜູ້ບ່າວມາເສຍຫຍ້າຊ່ອຍລູກສາວເຈົ້າເດີເນາະ. ເອົາ ເວົ້າຫຍອກນ້ອງເພິ່ນພີ່ນ້ອງເນາະ. ຫຍອກກໍໄດ້ແຕ່ວ່າເນາະ ນ້ອງເນາະ. ເອົາ ກໍມີ FC ຢູ່ພີ່ນ້ອງເນາະ ຢາກໃຫ້ຂໍເບີທາງນ້ອງປັອບເພິ່ນວ່າເນາະ ຂໍເຟສແດ່ເພິ່ນວ່າເນາະ. ທາງບ່າວເຜິ້ງຈັກຊິບອກແນວໃດພີ່ນ້ອງເນາະ. ທາງບ່າວເຜິ້ງນີ້ກໍຢາກຂໍຜ່ານຢູ່ພີ່ນ້ອງເນາະ ເພາະວ່າເຮົາບໍ່ໄດ້ມາຫາຄູ່ຫາຄອງໃຫ້ຜູ້ໃດເນາະ ແຕ່ວ່າເອົາໃຫ້ໄດ້ ແຕ່ກໍໂອ້ລົມເອົາເອງຫັ້ນນະເນາະ. ທາງນ້ອງປັອບເດຊະ ຍັງບໍ່ ຫຼືວ່າພ້ອມແລ້ວ? ຍັງ. ຍັງເນາະ. ຄຳວ່າຫຼອກລົມກໍໄດ້ຢູ່ພີ່ນ້ອງເນາະ. ໄມກໍຕົກເຫ່ຍພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆ. ເອົາ ກໍມີແຕ່ສ່ຳນັ້ນແຫຼະເດີນ້ອງປັອບເດີເນາະ. ດຽວຖ້າອ້າຍຊິແວະເຂົ້າມາຫຼິ້ນແມ່ນນຳໃໝ່ເນາະ. ເຈົ້າກໍມີແຕ່ສູ້ໆເດີ. ຂອບໃຈເດີ. ໂດຍ. ຂໍໃຫ້ເດີນທາງປອດໄພ ຂໍພະເຈົ້າອວຍພອນເດີ. ສາທຸເນາະ. ໂອ້ ພີ່ນ້ອງເນາະ ຢາກແດດແລ້ວບາດນີ້ເນາະ. ປາໂຕ ຕອນແລກຂ້ອຍກໍບໍ່ໄດ້ຮ້ອນປານໃດດອກ ໄປເຈີເສົາຢູ່ໜ້ອຍດຽວນີ້ຫວາ ເຫື່ອພົດອອກບາດນີ້. ເອົາ ເກັບເອົາແມ່ຫຼ້າຕະປູນີ້ ຕົວຢຽບນີ້ເນາະ. ເອົາ ອ້າຍໄປທາງອື່ນກ່ອນ ເວລາຊິຕອນຄ່ຳພຸ້ນແຫຼະ ແດດບົດແລ້ວຊິແວະເຂົ້າມາໃໝ່ເນາະ. ເມືອກໍບໍ່ໄດ້ພີ່ນ້ອງເນາະ ຂົວຫັກ. ແມ່ນ ສະພານນະ ຂົວຫັກ. ແມ່ນ. ຈັກມື້ອັນນີ້ກໍໄດ້ເນາະ. ບໍ່ແມ່ນນ້ອງປັອບ ອັນທ່ຽວດຸບໍ່ຈັກອັນນີ້ເນາະ. ບໍ່ເຄີຍໄປ. ບໍ່ເຄີຍໄປຊ້ຳເນາະ. ໂອເຄ ອ້າຍໄປກ່ອນລະເນາະ. ເນາະ ໄປພີ່ນ້ອງເນາະ. ກໍມາແຈ້ງຂ່າວດີສົມທົບບ້ານນ້ອງເພິ່ນອີກ 2 ລ້ານກີບພີ່ນ້ອງເນາະ. ກໍຂໍຂອບບຸນຂອບຄຸນທາງອ້າຍເພິ່ນຫຼາຍໆ ພີ່ນ້ອງເນາະ ທີ່ຊ່ອຍທາງຄອບຄົວນ້ອງເພິ່ນພີ່ນ້ອງເນາະ ແລ້ວກໍຄອບຄົວທາງນ້ອງໃຈດີເພິ່ນນຳ. ມັນແດດເດີພີ່ນ້ອງເດີ ມື້ນີ້ຂໍອະນຸຍາດໃສ່ໝວກນຳເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ ທ້າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ສະບາຍດີເຈົ້າ.